ກັບແລ້ວ ຢຸດ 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 ບາດນີ້ ໂອ້ ເອົາ ໂອນຮຽບຮ້ອຍພີ່ນ້ອງເນາະ ຍອດດິນບລັອກ ກ້ອນລະ 5000 ກີບ ສາມ ເອົາ ພີ່ນ້ອງເນາະ ຕັດພາບມາມື້ນີ້ ຕາເວັນໃກ້ຊິຕົກລົງດິນເນາະ ແຕ່ວ່າເຮົາກະ ນີ້ແຫຼະພີ່ນ້ອງເນາະ ໄດ້ຂຶ້ນມາແລ້ວກະ ວັນເວລາຍັງພໍທັນຢູ່ພີ່ນ້ອງເນາະ ກໍເລີຍສັ່ງດິນບລັອກມາເນາະ ຈຳນວນ 300 ກ້ອນ. ຂະໜາດຫ້ອງນ້ຳກັບຄວາມກວ້າງຄວາມຍາວນີ້ກໍສ່ຳກັບອັນບ້ານຂອງທາງນ້ອງສອນແຫຼະພີ່ນ້ອງ ທີ່ເຄີຍສ້າງມາ. ເຮົາມາເບິ່ງນຳກັນເນາະ ຊິເອົາລົງໝ່ອງໃດອັນນີ້ ລົງໝ່ອງໃດເດ້ບາດນີ້ ເອົາລົງຂ້າງນີ້ກໍໄດ້ ໂດຍ ໃຫ້ພໍ່ລາວຖອຍຫຼັງມານີ້ກໍໄດ້ ຖອຍຫຼັງແລ້ວເອົາລົງໝ່ອງນີ້ເລີຍ ມັນຈັ່ງບໍ່ນັ້ນເດ້ ນີ້ແຫຼະ ໝ່ອງນີ້ແຫຼະ ແຖວນີ້ແຫຼະ. ໂອ້ ຄາແລ້ວບາດນີ້ ໄດ້ລົງນີ້ຊ້ຳບໍ່ຈັກອັນນີ້ເນາະ. ໂອ້ໂທ້ ຮຽບຮ້ອຍບາດ ໂຍ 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 ເຮີ້ຍ ມາເບິ່ງໃກ້ໆແດ່. ເອົາລົງ ເອົາລົງ ເປີດໄປ ເອົາ ດິນບໍ່ແນ່ ມັນຖືກນ້ຳເດ້. ນີ້ເນາະ ເອົາລົງ ເອົາ ວາງໄດ້ແລ້ວ ເຮົາເອົາລົງ ພຸ້ນແຫຼະໝ່ອງແຈ ແຕ່ວ່າໃຫ້ເອົາລົງໝ່ອງນີ້. ເອົາລົງຫັ້ນລະ ເອົາລົງອີກຈັກໜ້ອຍເນາະ ດຽວຖອຍໄດ້ຢູ່ດອກ ໄດ້ລະ ເນາະ ພີ່ນ້ອງເອີຍ ເອົາຂົນລົງອີກຈັກໜ້ອຍ ແລ້ວກະຈັ່ງຖອຍລອງເບິ່ງເນາະ. ເດີ ເດີ ໃຊ້ອາເຈືອງເດ້ ໄປໃສ່ກັບ ໄປກັບໜູບໍ່? ໂດຍ. ເອົາ ໃສ່ບໍ່ໝານກໍຍັງໄປຕະຫຼອດລາວກໍເນາະ. ໂອ້ຍ ສົມວ່າຄົນຂະຫຍັນນີ້ລໍແຫຼະນີ້ພີ່ນ້ອງເອີຍເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາຂຶ້ນມາແລ້ວກະນີ້ແຫຼະພີ່ນ້ອງເອີຍເນາະ ກະຄືຈຸດປະສົງກະຢາກໃຫ້ທາງພີ່ນ້ອງ FC ເຮົາເນາະ ຂຶ້ນມາແລ້ວກໍຢາກໃຫ້ຮັບໄດ້ຊົມເບິ່ງນຳກັນ ມີຄວາມຄືບໜ້າ ກໍຄືເລື່ອງຫ້ອງນ້ຳນີ້ແຫຼະພີ່ນ້ອງເນາະ. ຂຶ້ນມາແລ້ວກໍຍັງ ວັນເວລາຖືວ່າໄດ້ຢູ່ ແຕ່ວ່າເຮົາບັດຍັງບໍ່ດຳເນີນການ ກໍຄືບໍ່ປານໃດນະພີ່ນ້ອງເນາະ. ເອົາ ມີແຕ່ວ່າດິນບລັອກຈຳນວນ 300 ກ້ອນເນາະ ແລ້ວກໍຈັ່ງອັນນີ້ ມັນບໍ່ພໍຈັ່ງໃດກໍຈັ່ງວ່ານຳກັນອີກເທື່ອໜຶ່ງເນາະ. ຕິດເດີນີ້ເນາະ ຜູ້ໃດນີ້ ເອົາ ສະບາຍດີທັງນ້ອງຮັງ. ໂດຍ ສະບາຍດີ. ທັງອັນແມ່ປຸ້ງໄດ້ບາດນີ້ ຈັກໜ້ອຍນີ້ກະໄດ້ 2 ເດືອນເນາະ 2 ເດືອນປາຍແລ້ວ. ເອົາ ພີ່ນ້ອງເອີຍ ດຽວລໍເອົາລົງເບິດນີ້ແລ້ວກໍຈັ່ງອັນບິນເຈົ້າມາຢູ່ບໍ່ພໍ່? ອັນຊ່ອງລົມນີ້ກໍມີຢູ່ບໍ່ໃນເຮືອນເຈົ້າ? ໂອ້ຍເນາະ ລືມສັ່ງຊ່ອງລົມຈັກຫົກກ້ອນ ແລ້ວມື້ອື່ນກ່ອນກໍໄດ້ເນາະ ເອົາໂຕນີ້ກ່ອນ ດຽວຈັ່ງອັນນີ້. ໂອ້ຍ ມາຕົກຄຸມນ້ຳ. ມາກ່ອນ ດຽວເຮົາຊິໂອນໂຕນີ້ຈ່າຍກ່ອນ ເທົ່າໃດກໍ ລ້ານຫ້າເນາະ 1,500,000 ພີ່ນ້ອງ. ມາພີ້ກ່ອນກໍໄດ້ ມາໂຮມພີ້ກ່ອນ ສະແກນກ່ອນ ໃສ່ 1,500,000 000 ຕີຫຼາຍໆເນາະ ສິວຍັງຫຼາຍຢູ່ ຫຼາຍ ຍອມແລ້ວຂ້ອຍເປັນນັກສອນກໍຫຼາຍ 011 960 089330. ເອົາ ໂອ ອນຮຽບຮ້ອຍພີ່ນ້ອງເນາະ ຍອດດິນບລັອກ ກ້ອນລະ 5,000 ກີບ 300 ກ້ອນກໍພໍດີ 1,500,000 ກີບ ໂອນຮຽບຮ້ອຍເນາະ. ແລ້ວກໍວິດນີ້ຈະເກັບໄວ້ອີກລວມກັບໂຕນີ້ພີ່ນ້ອງເອີຍ ດຽວກະເບິດຍອດສະຫຼຸບແລ້ວກໍຈັ່ງອັນນີ້ເນາະ. ແຕ່ວ່າມື້ອື່ນກໍຊິໄດ້ລຳລຽງມາເບິ່ງນຳກັນອີກວ່າຊິມີຫຍັງແດ່ ເພາະຊິຢາກໄລ່ມາເບິດ ແລ້ວກໍໃຫ້ສະຫຼຸບຍອດວ່າເງິນຊິເຫຼືອເທົ່າໃດ ແລ້ວກໍເລື່ອງຄ່າຊ່າງຫັ້ນແຫຼະພີ່ນ້ອງເນາະ. ຄ່າຊ່າງກໍເຮືອນທາງນ້ອງສອນກໍເພິ່ນເອົານຳຢູ່ 4 ລ້ານກີບກ່ອນໜ້ານະ ແຕ່ວ່ານີ້ຍັງບໍ່ໄດ້ຄຸຍກັບທາງຊ່າງຢູ່ ໂທໄປກໍເພິ່ນບໍ່ໄດ້ຮັບຊ້ຳພີ່ນ້ອງເອີຍເນາະ. 4 ລ້ານ 5 ໄດ້ 4 ລ້ານ 5 ບໍ່ຂອງເຈົ້າ? ນີ້ຕ້ອງຄຸຍກັນໃໝ່ອີກແລ້ວຊະເນາະ. ດຽວຍັງບໍ່ໄດ້ພີ່ນ້ອງເອີຍ ລາວເຮັດ 5 ລ້ານ ແລ້ວລາວຊອຍ ປົກກະຕິນັ້ນ 5 ລ້ານເນາະ. ເອົາ ອັນນີ້ກໍດຽວຕິດຕາມເບິ່ງເນາະ ດຽວບໍ່ຊຽງຊິໂທຄຸຍກັບທາງຊ່າງ ແລະ ຖ້າວ່າຈັ່ງໃດກໍດຽວມາແຈ້ງພີ່ແຈ້ງນ້ອງນຳກັນອີກເທື່ອໜຶ່ງເນາະ. ແຕ່ວ່າມື້ນີ້ເຮົາ ນີ້ແຫຼະພີ່ນ້ອງ ເຮົາເອົາດິນບລັອກລົງມາກ່ອນ. ລຸ້ນວ່າໄດ້ໃຊ້ເສົາ ລຸ້ນໃຊ້ເສົານີ້ຈະແພງໜ້ອຍໜຶ່ງ ແຕ່ວ່າອັນນີ້ມີເສົາໄດ້ເນາະ. ຈະວ່າ 5 ລ້ານພຸ້ນບໍ່ຈັກເນາະ. 5 ລ້ານ 5 ແຕ່ເບິ່ງລົດ ມັນມີເສົາ ມັນຈະແພງໜ້ອຍໜຶ່ງ ເຮົາບໍ່ມີເສົາ. ແມ່ນ ເພາະວ່າມີເສົາແລ້ວກະຊິໃຊ້ເຫຼັກຄານນຳອີກໄດ໋ ເຫຼັກຄານກໍ ແຕ່ວ່າໃຊ້ເສົາເຫຼັກຄານແບບໃຫ້ມັນແໜ້ນໜາຖາວອນເລີຍນະພີ່ນ້ອງ. ແຕ່ວ່າເຕັມທີ່ນີ້ປະມານ 5 ລ້ານ ເອົາ ຫຼືວ່າ 5 ລ້ານນ້ອຍໆ ຫຼືວ່ານັ້ນກໍຈັ່ງວ່າກັນ. ແຕ່ວ່າເຮົາ ເພາະວ່າເຮົາມີເສົາເດ້ ທີ່ຜ່ານມາເພິ່ນເຮັດນັ້ນມີແຕ່ກໍ່ຕັດໆ ຫຼືບໍ່ມີນັ້ນຊື່ ໆ ມັນບໍ່ໄດ້ແພງແບບນັ້ນ. ລຸ້ນນີ້ມັນແພງ ອັນນີ້ມີເສົາຝັງອີກເນາະ. ຍັງຝັງເສົາ ຄືເຮັດເຮືອນຄົວເຮົາແພງກວ່າຫ້ອງນ້ຳນີ້. ໂດຍ ເອີຍ ເອົາເນາະ ອັນນັ້ນພີ່ນ້ອງເອີຍ ດຽວຈັ່ງ ດຽວມາແຈ້ງເບິ່ງນຳກັນເນາະ. ເຕັມທີ່ກໍຢ້ານຢູ່ປະມານ 5 ລ້ານພຸ້ນແຫຼະ ແລ້ວບໍ່ຊຽງກໍ ແຕ່ວ່າຢ້ານບໍ່ພໍຢູ່ແລ້ວເລື່ອງຫ້ອງນ້ຳນີ້ພີ່ນ້ອງ ເພາະວ່າຍັງໄມ້ເສັ້ນ ຫຼັງຄາເນາະ ວົງກົບປະຕູໜ້າຕ່າງ ອັນນີ້ພວກນີ້ແຫຼະ. ຫ້ອງຄົວຂ້ອຍກໍຍັງ 6 ລ້ານ ຄ່າຈ້າງຫັ້ນບໍ່? ແບບລຸ້ນເສົານີ້ ລຸ້ນຫ້ອງນ້ຳແບບບໍ່ໄດ້ມີເສົາຫັ້ນ. ລອງເບິ່ງເນາະ ຖ້າເພິ່ນອັນນັ້ນກະຈັ່ງວ່າກັນເນາະ. ອັນຍົກໄກຊ້ຳອັນນີ້ເນາະ ມາຕິດຢູ່ນີ້ເລີຍນີ້. ຢ່າອາຍໃຫ້ ໂດຍ ດິນບລັອກກະໜາດີເນາະ ໃຫຍ່. ລົງທາງໝູ່ນີ້ແລ້ວ ລົດຕິດຫຼຸມຢູ່ນີ້ເລີຍເນາະ. ມາ ໄປພີ້ກໍໄດ້ ເອົາເນາະ ທາງນ້ອງສອນເປັນມືກ້ອງໃຫ້ພີ່ນ້ອງເອີຍ. ທາງອາເຈືອງນີ້ໄປໃສ່ກັບໜູເນາະ. ເອົາ ດຽວລໍເບິ່ງນຳກັນຈັກໜ້ອຍພຸ້ນແຫຼະ. ຖອຍບໍ່ໄດ້ບໍ່ພໍ່? ຮະ? ຮະ? ຢ່າວ່າຍູ້ຈັກໜ້ອຍເນາະ ບໍ່ໄດ້ບໍ່? ວ່າຄືໂຈມໄກແທ້ນະ. ບຸບລົງນີ້ຮຽບຮ້ອຍເລີຍເນາະ. ມັນບູມອັນນີ້ເນາະ. ແນວຄົນບໍ່ໄດ້ຢູ່ເນາະ. ມັນບໍ່ຢູ່ແລ້ວມັນດິບເນາະ. ດຽວນັ້ນມັນກໍແໜ້ນໄປແໜ້ນໄປ. ອັນນີ້ມັນບັດທາງນ້ຳຄອງນີ້ແນ່ ຕົກມັນເລີຍບາດນີ້ ໂຈມໄກບາດນີ້ເນາະ. ເອົາ ທີ່ແລ້ວນີ້ເນາະ. ໄປໃສ່ກັບເນາະ. ຈະວ່າໄລ່ແລ້ວບໍ່ຈັກເນາະ ພຸດແລ້ວບໍ່ຈັກບາດນີ້. ເອົາ ລອງເບິ່ງເດີຫຼ້າເດີ. ໂຍ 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 ມາຍູ້ຫຼ້າ ມາຍູ້ ນີ້ມາຍູ້ຝັ່ງນີ້ ມາຍູ້ຝັ່ງນີ້ໄດ໋ ນີ້ມາຍູ້ຝັ່ງນີ້ ນີ້ ຍູ້ແຈນີ້ ທາງໄວ້ໂລດ. ເອົາ ໜຶ່ງ ສອງ. ເຮັດກັນແລ້ວ ເຮັດ ເຮັດ ຢຸດ ຢຸດ ບາດນີ້ ໂອ້ ຫັກເດີບາດນີ້ ໂອ້ ນີ້ເນາະ ນີ້ເນາະ ເກັບແມ່ໝໍ້ຫັ້ນລະ. ຮະ ຮອດກຸບເລີຍນີ້ ພໍບໍ່ ນີ້ແນ່ຈັກໜ່ອຍ. ອ້າວ ໄດ້ອີກບໍ່? ພໍບໍ່? ໂອ້ ດີເນາະ ເນາະ. ພໍໄດ້ມີຫ້ອງນ້ຳຫ້ອງໃນໃຊ້ ອາບນ້ຳສະດວກສະບາຍແດ່ພີ່ນ້ອງເອີຍເນາະ. ແມ່ນຕ້ອງຂຸດຄອງລົງໄປພຸ້ນເດ້ ບັດນີ້ນະ ດຽວເອົາເຈືອງມາກ່ອນ. ດຽວເຈືອງມາ ດຽວຊິຫາແນວທາງໃຫ້ລົງໄປພຸ້ນກ່ອນເນາະ. ເອົາ ແມ່ນ ອັນນີ້ດຽວໃຫ້ທາງອາເຈືອງມາກ່ອນ ມັນຢູ່ພີ້ເນາະພໍ່ເນາະ ໃສ່ໃຫ້ມັນລົງບຸມພຸ້ນເລີຍ. ນີ້ເລີຍ ບໍ່ໄດ້ເປື້ອນອີກ. ຕິດນີ້ເລີຍນີ້ເນາະ. ດົນໄປກໍເປື້ອນແລ້ວ ມັນໄຫຼ ແມ່ນ ອາບໜ້າເຮືອນບໍ່ງາມແລ້ວ. ພະຍາຍາມ ປາມາທາງນີ້. ພະຍາຍາມເອົາດິນຖົມມາໃສ່ຢູ່ພີ້ ຢູ່ມຸມແຈນີ້ ໃຫ້ມັນໄຫຼລົງ ຊົ່ວຄາວກ່ອນເນາະ ໃຫ້ມັນໄຫຼລົງບຸມ. ປູກຜັກກໍໄດ້ອີກ. ງາມຕົວນີ້ ປູກຜັກຢູ່ນີ້ເລີຍ. ຄັກ ວາງກອກນ້ຳຜິດແລ້ວ. ໂອ້ຍ ຍັງຊິຍ້າຍໃຫຍ່ບໍ່ ບັດນັ້ນກ່ອນນະ ເດີນໃໝ່. ເພາະວ່ານັ້ນດຽວຊິຕັດແລ້ວກໍຈັ່ງໄປພຸ້ນ ດຶງລົງໄປພຸ້ນ ບັດນີ້ຫ້ອງນ້ຳພຸ້ນນະ. ໄວ້ໃນຂຸມນະ ຍາມໄຫຼລົງຫັ້ນລະມັນງ່າຍກວ່າ. ຄັນວ່າຊິອອກມາພີ້ ບັດດິນເຂົາເຈົ້າ ບັດນີ້ກໍເລີຍ ໃສ່ບ່ອນໃດ? ນີ້ຫຼັກ ຫຼັກນີ້ຮອດເດ້ ໂອ້ຍ ນີ້ ໝົກກົກຂາມເດ້. ໂອ້ ຫຼັກແຍງນີ້ແລ້ວນີ້ ມັນກໍເລີຍ ນີ້ກໍຮອດຫຼັກ ດິນບໍ່ໄດ້ກວ້າງບໍ່ໄດ້ນະ ພໍໄດ້ອັນນີ້ ກໍໄດ້ອັນນີ້ ຍາວມາໄປ ໄປໃສ່ຢູ່ພຸ້ນແຫຼະ ໃສ່ເລື່ອງນັ້ນລະ ຈັ່ງວ່ານັ້ນ ບັດແລ້ວຈຶ່ງພັງທໍ່ແລ້ວດຶງໄປໃສ່ຢູ່ພຸ້ນ ອັນນີ້ ແຕ່ວ່າຊ່ວງນີ້ກໍຄືວ່າແຫຼະເນາະ ໜ້າບ້ານກໍບໍ່ຢາກໃຫ້ປຽກປານໃດ ຄືວ່າແລ້ວ ໃຫ້ເຮົາໃສ່ນຳພຸ້ນຊະ ເຮັດລົງໄປພຸ້ນ ໃຫ້ມັນຕິດເງືອ ແບບນີ້ ເງືອຄືນອີກແລ້ວ ທໍ່ອີກ ຕິດທໍ່ນ້ຳ ມັນບໍ່ໄດ້ຂຸດເດ້. ດຽວໃຫ້ອາເຈືອງມາເຮັດຂຸດເປັນຮ່ອງກໍໄດ້ເນາະ ນີ້ກ່ອນ ພໍໄດ້ສາມເຮົາຍ້າຍທໍ່. ເຮົາໂອນໄປເດີພໍ່ເດີ ໂອນແລ້ວ ໂອນບໍ່ໄດ້ ເປັນຢູ່ບໍ່? ໂອນລະ ເຫັນລະ ເອົາລະ ນີ້ເດ້ ຊິບໍ່ຄ່ອຍຂຶ້ນ ນີ້ເດ້ ເອົາໂອນໄປລະ. ໃຊ່ ໂອ້ ນີ້ເດ້ເນາະ ຂຸດມັນຍັງບໍ່ພໍພີ່ນ້ອງເອີຍເນາະ ອາໄສກັບໜູອີກບາດນີ້. ເອົາ ມາຊ້າດີກວ່າບໍ່ມາເນາະ ເພິ່ນຮ້ອງອັນນີ້ແຫຼະພີ່ນ້ອງເອີຍ. ເອົາ ຢູ່ດີມີແຮງເນາະ ສະບາຍດີຍາມຄ່ຳຍາມແລງ. ເອົາ ຊະ ໄດ້ມາແລ້ວບາດນີ້ ພຸ້ນແຫຼະ ເບິ່ງນຳກັນ. ໂດຍ ເມື່ອແຕ່ໃສ່ກັບ ຄານີ້ນະ ຍູ້ຊິເວົ້າບໍ່ກີ້ນີ້ ດຽວເຮົາຈຶ່ງເຄຍໃໝ່ໂຕນີ້ນີ້ ຈັ່ງວ່າກັນ. ໂດຍ ມັນອັນນີ້ ຄ່ານ້ຳແຊບ ອ້າວ ໄປເນາະ ໄປເບິ່ງດິນບລັອກ ເອົາໄວ້ມຸມນີ້ແຫຼະເນາະ. ໂດຍ ເພາະວ່າຖ້າເພິ່ນເຮັດແລ້ວມັນຈັ່ງໃກ້ໃນ ມັນຍຸກເຂົ້ານີ້ນະ. ໂດຍ 300 ກ້ອນ. ໜາ 18 ບໍ່ພໍ່? ໜາ 18 ເນາະ. ຍາວ 39 ເຊັນ. ເອົາ ພໍດີແລ້ວ ເອົາລົງແລ້ວນີ້ກໍ 5 ໂມງພໍດີເລີຍເນາະ ທາງນ້ອງໆເພິ່ນກໍເລີກວຽກເລີຍ ວຽກເລີກງານພໍດີເລີຍ. ໃຫ້ຫຼາຍລາງຢູ່ບໍ່ກະລັບ? ແປດອັນ. ຈັກມັນມານຫຼືບໍ່? ເອົາລຸ້ນນຳກັນຊະເນາະ. ໂດຍ ໃຫ້ມັນມານເດ້ ພໍໄດ້ກ້ອຍມື້ອື່ນນີ້. ຢ້ານນ້ອງບໍ່ມີອາຫານກິນ ລາວເອົາ. ເອົາເລື່ອງກັບໜູນີ້ ຫ້ວຍ ຄັກເດ້. ເດັກນ້ອຍມາຫຼິ້ນແຖວນີ້ເດີ ລົດ. ເອີ ແມ່ນນັ້ນແຫຼະເດີ ເຈືອງເດີ. ໂດຍ. ເດັກນ້ອຍເນາະ ລົ້ມຈັກໜ້ອຍນີ້ ໂອ້ຍ ພໍແຮງແລ້ວ. ມາດຶງລົງນີ້ ລົງ ພິກລົງນີ້ ໂອ້ຍ ບາດລົດ. ມາ ຮ້ອຍເນາະ ວຽກງານ ເລີກງານ 5 ໂມງພໍດີເລີຍ. ມາ ບາດນີ້ເນາະ ເຫຼືອແຕ່ໄມ້ບາດນີ້ເນາະ. ໂດຍ. ໄມ້ນີ້ພັກເບິ່ງມື້ອື່ນ ດຽວໃຫ້ອັນເພິ່ນໄລ່ເບິ່ງກ່ອນ ວ່າມັນຊິໃຊ້ຈັກໂຕ. ເອີ ໄມ້ 18 ຫັ້ນແຫຼະພີ່ນ້ອງ. ໄມ້ເຮົາເຫຼືອຈັກເສັ້ນກໍເຈີ? ນີ້ແຫຼະ. ໃຊ່ ປະມານ 3 ເສັ້ນ. ໂອເຄ ຄົບແລ້ວ. ໂດຍ ເອົາ ຂອບໃຈເດີພໍ່ເດີ. ດຽວເບິ່ງ ຟັງເບິ່ງມື້ອື່ນ ດຽວເພີ່ມເຕີມຈັ່ງໃດກະ ອັນນີ້ ເລື່ອງອັນນີ້ແຫຼະ. ເທົ່າໃດເກາະໄມ້ເຮົາ? 3 ເສັ້ນແຫຼະ. ສາມບໍ່ ຄືສີ່? ໂດຍ ສາມ. ອັນໄມ້ຕອກແຄງໜ້າໃຫຍ່ນີ້ພໍດີແລ້ວນີ້ເນາະ. ໂດຍ. ໂອ້ ພໍດີ. ແຕ່ວ່າໄມ້ສັ້ນຍັງຢູ່. ເອົາ ເມືອແລ້ວເນາະ. ບັດນີ້ອັນໄມ້ຜາຊະລາເຮົານີ້ ຍັງມີຍາວຢູ່ບໍ່? ຍັງຫຼາຍຢູ່ບໍ່? ຍັງສອງຢູ່ ໂຕນີ້ແຫຼະຍາວ. ສົມມຸດຖ້າເຮົາຕໍ່ເອົາຫັ້ນນະ ຕໍ່ກະເປັນລົມຫັ້ນແຫຼະ ໄດ້ຢູ່ດອກເນາະ. ຍັງຢູ່ ໂດຍ. ເອົາ ດຽວໄລ່ເບິ່ງພີ່ນ້ອງ ວ່າຊິໃຊ້ຈັກໂຕເນາະ. ໂອ້ຍ ເອົາ ຄັກໆໆ ບາດນີ້ ມີແຕ່ດຽວເຄຍໂຕນີ້ລະຈັກໜ້ອຍເນາະ. ໂດຍ. ມີແຕ່ໂຕນີ້ຈັກໜ້ອຍ. ທາງນ້ອງສອນກໍເມື່ອຍ ໜ້າຈົນຊີດພີ່ນ້ອງເອີຍ. ຊັດວ່າ ຍັງເມື່ອຍຢູ່ບໍ່ດຽວນີ້? ສະບາຍດີ ສະບາຍດີ. ອາບນ້ຳອາບທ່າ ອາບນ້ຳຮຽບຮ້ອຍແລ້ວເນາະ. ມີແຮງ ມີແຮງຕາຍ. ພັກຜ່ອນເນາະ. ຄືນນີ້ກໍນອນເຝົ້າຢູ່ ມັນວ່າເລີຍ. ໄດ້ຢູ່ ວຽກງານກະແລ້ວໄປແລ້ວບາດນີ້ເນາະ. ໄກບໍ່ເຈືອງໄປໃສ່ກັບໜູ? ບໍ່ໄກປານໃດ. ມັນກະມີຢູ່ບໍ່ ໝ່ອງອັນ ໃນໄປໃສ່ນະ ໃນສວນນ້ອງຊອນຫັ້ນແຫຼະ. ເຫັນຂ້ອຍກົ້ນມັນລະເຫັນຮອຍ. ໂອ້ ນາຍເວົ້າມື້ນັ້ນບໍ່ຈັກບໍ່? ໂດຍ. ໂອ້ ຄັກເດ້ຂະໜາດນັ້ນ ຮຽບຮ້ອຍສາວບືນນະ. ໃສ່ລະ ຢ້ານນ້ອງເອົາຫຼານລະກະບໍ່ມີອາຫານກິນ. ເອົາ ມັນມານເນາະ ຈັກລາງເກາະ? ແປດ ແປດລາງ ກັບເດັກເຮົານີ້ບໍ່? ໂດຍ. ແຕ່ເກົ່າມັນກໍຖືກຢູ່ບໍ່ ອັນກັບເດັກ? ຖືກ ຖືກຕະຫຼອດເລີຍ. ເອີ ເຮົາເຂົ້າມາເນາະ 8 ໂລມາກັບຫັ້ນກະແປດໂຕຄືກັນ. ເອີ ເອົາ ໂອເຄ ໃສ່ໃຫ້ນ້ອງຮັງຢູ່ເທິງບໍ່? ໄປເຂົ້າປ່າແລ້ວ. ເອີ ເຂົ້າປ່າເລີຍ. ໂດຍ. ນະ ຢູ່ແລ້ວ ບໍ່ຢູ່ຫ້ອງນ້ຳກໍເນາະ. ໂອ້ຍ ເນາະ ພີ່ນ້ອງ. ເອົາຈັກໜ້ອຍເນາະ. ນີ້ກໍດິນບລັອກມາແລ້ວພີ່ນ້ອງ ເຫຼືອຊ່ອງລົມຫົກກ້ອນ ແລ້ວກໍໄມ້ເນາະ ແລ້ວກໍປະຕູ ບານບົກກົບອັນນີ້ແຫຼະ ພວກນີ້ແຫຼະ ກັບສະໂຄກ ພວກທໍ່ ພວກຫຍັງແຫຼະ. ແຕ່ເລື່ອງຊ່າງເຮົາຍັງບໍ່ທັນໄດ້ຄຸຍພີ່ນ້ອງ. ແຕ່ວ່າຕາມທີ່ເຮົາເຫັນໃນການຕອນນີ້ກັບເບິ່ງກັບຄຸຍກັບທາງນ້ອງຊອນນີ້ ເພາະວ່າພັງເສົານີ້ ໂອ້ ບໍ່ຢູ່ລະ 5 ລ້ານເນາະ. ລ້ານແລະ ເຮືອນເຮົາ ເຮືອນນັ້ນ ເຮືອນຄົວຍັງ 6 ລ້ານ ຊິເຮັດ 5 ລ້ານ ຍາກໜ້ອຍໜຶ່ງ. ຈັ່ງວ່າເບິ່ງກ່ອນເນາະ. ໂດຍ ເນາະ ວ່າຈັ່ງຄຸຍນຳກັນ ເພາະວ່າເຮົາກໍເຮັດໄປຕາມງົບ. ຕໍ່ເພິ່ນເພື່ອສ້າງເພິ່ນກໍ 4 ລ້ານເນາະ. 4 ລ້ານເຂົາບໍ່ເຮັດດອກ ຕາມສຸດ 5 ລ້ານເຂົາບໍ່ ຈັ່ງວ່າກັນ. ໂດຍ ໄປຊະ ເຮົາຍ່າງມາພີ້ກ່ອນ. ນ້ອງຊອນ ຈັບໃຫ້ອ້າຍແດ່. ໄປເບິ່ງກັນກ່ອນບັດນີ້. ເບິ່ງເດີ ມີແຕ່ພະຍາຍາມຢ່າໃຫ້ເດັກນ້ອຍຫັ້ນລະ. ໂດຍ. ເດັກນ້ອຍມາຫຼິ້ນນີ້ ນີ້ເຂົາເຈົ້າແບບຊິມັກດຶງໄປຊີ້ເດ້. ໂດຍ. ຢ້ານອັນນີ້ແຫຼະ ລົມທັບລົມຫຍັງ. ໂອ້ຍ ຄັກແທ້ເນາະ ກໍ່ຫ້ອງນີ້ຄັກເດ້ນີ້. ໂດຍ. ເວົ້າຫຼາຍ ຢາກເຮັດຫຍັງຫຼາຍຢ່າງເນາະ. ກໍ່ຫ້ອງເທພື້ນຂ້າງລ່າງນີ້ ບະ ຄັກປານຫຍັງແຫຼະ ແກ້ວຊິວ່າໄດ້ເນາະ. ໂອ້ຍ ໃສ່ລະບິນນີ້. ໄປ ມານັ່ງຢູ່ນີ້ກ່ອນ. ໂດຍ. ເອົາອັນນັ້ນກໍ ເກົ້າອີ້ມາເຮົາ ໄປ ເກົ້າອີ້ມານັ່ງນີ້ແຫຼະ ນັ່ງຄຸຍນຳກັນຢູ່ນີ້ແຫຼະ. ເອົາ ຢ່າງໜ້ອຍກໍເຮົາເດີນທາງມາກໍ ນີ້ແຫຼະພີ່ນ້ອງເອີຍ. ຄວາມຄືບໜ້ານຳກັນເນາະ ດິນບລັອກກ່ອນມື້ນີ້ ມື້ອື່ນນີ້ດູນຳກັນອີກ ຊິມີຫຍັງແດ່ ໄດ້ລະບຽງມາ. ໂອເຄ ເອົາ ໂອ້ຍ ໄປເຮັດວຽກຢູ່ໃສເກາະ? ໄປຢູ່ບ້ານອັນນັ້ນ ບ້ານໜອງແດງ. ບ້ານໜອງແດງ. ໂດຍ ໄປກົນມັນ. ຢູ່ບ້ານຫ້ວຍລຸງນັ້ນແຫຼະ ມັນຫ້ວຍລຸງ. ວ່າຢາກໄປຢູ່ ແຕ່ທາງນ້ອງຊອນບັດວ່າ ຂ້ອຍບໍ່ຮູ້ວ່າຊັ້ນ. ມື້ອື່ນກໍໄປອີກບໍ່? ມື້ອື່ນກໍໄປ. ໄປຂຶ້ນ ໄປເອົາແຮງ. ໄປເອົາແຮງເຂົາເຈົ້າ. ໂດຍ ໄປຂຶ້ນບໍ່ມື້ອື່ນ? ໂດຍ. ມື້ນີ້ກົນ ມື້ນີ້ເນາະ? ມື້ນີ້ກົນ ຂຶ້ນແລ້ວມັນນ້ອງຊອນ ແລ້ວກໍກົນມັນເຂົາອີກ. ໄປຈັກໂມງນັ້ນລະມື້ອື່ນ? ແຕ່ເຊົ້າພຸ້ນແຫຼະໄປ. ບັດນີ້ບໍ່ໄດ້ກັບມາເລີຍບໍ່? ຈັກແຫຼະ ມັນເຂົາຫຼາຍ ຢ້ານຄ່ຳພຸ້ນແຫຼະກັບ. ມັນເຂົາຫຼາຍ. ກໍບາງເທື່ອອ້າຍຊິໄດ້ມີມອບມີຫຍັງແດ່ນະ. ໂດຍ. ຢາກເລີ່ມທະຍອຍມາກ່ອນເນາະ ຄັນຊິວ່າໄປ. ໂດຍ. ແຕ່ວ່າທາງນ້ອງຮັງບໍ່ໄດ້ໄປແມ່ນບໍ່? ໄປຄືກັນ. ຄັນເຂົາຂຶ້ນໄວ ລົດແບບ ລົດເຂົ້າສວນນັ້ນໄດ້ໝົດ. ແຕ່ວ່າອັນລົດໃຫຍ່ຄືອ້າຍເຂົ້າໄປນີ້ຮອດຢູ່ບໍ່? ຮອດ. ມັນໄປທາງໝ່ອງໃດນະ? ຂຶ້ນທາງເຮືອນອັນນັ້ນ ຂຶ້ນທາງບ້ານເຂົາເລີຍ. ນ້ອງຊອນກໍຮູ້. ບໍ່ຮູ້ແຫຼະ ບໍ່ເຄີຍໄປກ່ອນ. ນ້ອງຊອນບໍ່ໄດ້ເຄີຍໄປບໍ່? ເຂົາບໍ່ໄດ້ໄປເອົາແຮງ. ເຂົາໄປເອົາເຮົາ ເຂົາໄປເອົາ. ມັນຢູ່ໃນແຄມທາງ ແຕ່ວ່າມັນຂຶ້ນພູແດ່. ຄັນວ່າມີທາງລົດກໍຢາກໄປຢ້ຽມຢາມເບິ່ງຢູ່. ໂດຍ. ຄັນວ່າທາງລົດຮອດ ແຕ່ວ່າບັດບໍ່ຮູ້ທາງຫັ້ນຕິບາດ. ປຣາມຕົວເຈົ້າວ່າຊັ້ນ ນັ້ນແຫຼະ ອອນເຈົ້າປົງ ລະອອນເນາະ ເຈົ້າເພີ່ມ. ກໍເນາະ ເຣີອອນ ທາງມັນບ້ານນາແດງແມ່ນບໍ່? ຢູ່ຊ້າຍມືແມ່ນບໍ່? ໂດຍ ເຮົາລົງໄປທາງໂຄ້ງຊ້າຍມືບໍ່? ໂດຍ ເບື້ອງພຸ້ນລະ ຊ້າຍມືເຂົ້າໄປໃນພຸ້ນບໍ່? ໂດຍ ຂຶ້ນບ່ອນເຮືອນຫາກະເຫັນ ໄດ້ອອນປາຈອນເລີຍບໍ່? ລັກປາຈອນ. ຄັນວ່າເຮົາລົງໄປພີ້ນະ ລ້ຽວຊ້າຍເດ້ເນາະ. ໂດຍ. ແລ້ວເຮົາຕົງໄປເລີຍແມ່ນບໍ່? ເຂົ້າໄປໃນພຸ້ນບໍ່? ໂດຍ. ໂອ້ຍ ຊອຍບ້ານອັນນັ້ນແຫຼະພີ່ນ້ອງ ບ້ານເສົາຈັນຄັງໂກກຫັ້ນແຫຼະ. ເຮົາມັນເປົ່ານະ ປົງໂຍນນະ. ນັ້ນແຫຼະຊະ ແລ້ວ ເຮົາເມື່ອໄປ ຈອນນະບຸນເປົ່າ. ເຮັດວຽກບໍ່ໄດ້ພັກເລີຍ ນ້ອງຊອນກໍຄືກັນ. ໂອ້ ເນາະ ແຕ່ລະຄົນນີ້ ວ່າໄດ້ໜ້າ ໜ້າຄືຜີປອບຫັ້ນ ໜ້າຕານີ້ຊຸດໂຊມເບິດເນາະ. ໄປເບິດເລີຍແຕ່ລະຄົນນີ້ ເຮັດວຽກໜັກຫຼາຍ ບໍ່ມີເວລາດູແລພັກຜ່ອນ. ຄັນວ່າເຮົາເຮັດວຽກໜັກຊີ້ ແບບຄັນວ່າເຮົາກິນເຂົ້າໜ້ອຍ ເຮົາໄດ້ກິນພຽງພໍນີ້ຍັງໜັກແລ້ວຮ່າງກາຍເນາະ ຍັງຊຸດໂຊມເດ້. ລົງໄວ ກາຍຈົນຫ່ຽວໂລດແຫຼະ. ມັນລຸງສອນ ມັນລົດເຂົ້າໃນສວນໄດ້. ເມື່ອກີ້ນີ້ກໍ 11 ໂມງ. ມັນງ່າຍເນາະ. ໂດຍ. ແຕ່ວ່າໝ່ອງທີ່ເຈົ້າຊິໄປນີ້ ລົດເຂົ້າໄປບໍ່ຮອດບໍ່? ລົດເຂົ້າຮອດຢູ່ ແຕ່ວ່າມັນໄປຕາມລ່ອງບໍ່ໄດ້. ຢ້ານແບກເອົາ. ໄຄແນ່ຄົນຫຼາຍ. ໂອ້ ເນາະ ເອົາ ມີແຕ່ວ່າຫຼາຍຄົນຊ່ອຍກັນ ເອົາແຮງຊ່ອຍກັນນັ້ນແຫຼະເນາະ ມັນຈັ່ງ ໂດຍ ແລ້ວໄວແດ່ຈັກໜ້ອຍ. ເອົາ ໂອເຄຊະເນາະ ບໍ່ເປັນຫຍັງພີ່ນ້ອງ. ເມື່ອກີ້ວ່າຊິລໍທາງອັນນ້ອງຮັງມາ ກໍມີແຕ່ວ່າອັນນີ້ທາງອາເຈືອງນີ້ແຫຼະເນາະ. ໂດຍ. ຄັນວ່າມື້ອື່ນນີ້ ຄັນວ່າອ້າຍຊິມອບ ອ້າຍຊິໂທຫາເຈົ້າກ່ອນເດີ. ໂດຍ. ສັນຍານມັນມີຢູ່ແລ້ວບໍ່ຢູ່ຫັ້ນນະ? ມີ. ອ້າຍຊິໂທຖາມເບິ່ງ ຄັນວ່າເຈົ້າແລ່ນມາໄດ້ກໍຢາກມາມອບມາຫຍັງ ແລ້ວຈັ່ງເຂົ້າໄປອີກເທື່ອໜຶ່ງຫັ້ນນະ. ໂດຍ. ບໍ່ເກີນເຄິ່ງຊົ່ວໂມງດອກ ປະມານ 20 ນາທີເນາະ. ໂດຍ. ມາຮັບມາເບິ່ງນຳກັນ ແລ້ວກໍຈັ່ງກັບໄປຊ່ອຍເຂົາເຈົ້າຫັ້ນນະ. ໂດຍ ໄດ້ຢູ່ຕອນ ເນາະ ເພາະວ່າເຮົາ ເພາະວ່າບໍ່ໄດ້ໃຫ້ມາຢູ່ເລີຍດອກ ຄືວ່າໃຫ້ມາຮັບເຄື່ອງຂອງແລ້ວກໍ ເຈົ້າໃຫ້ເຂົາໄປສົ່ງຂອງຫັ້ນປະມານ 12 ໂມງ ຊ່ວງທ່ຽງຊະເນາະ. ໂດຍ ເຂົາພັກຜ່ອນເດ້ ສ່ຳນັ້ນເດ້. ເຂົາຂຶ້ນລົດເຕັມແລ້ວກໍເຂົາພັກຜ່ອນ ປະມານຊ່ວງບ່າຍໂມງຊະເນາະ. ໂດຍ. ຫຼືວ່ານັ້ນກໍຊ່ວງບ່າຍໂມງນັ້ນ ເຂົາເຈົ້າກໍມາ. ບໍ່ ແມ່ນບໍ່? ບໍ່ ໝົດເຮົາຂຶ້ນມັນແລ້ວກໍປະມານເຂົາພັກແລ້ວຄ່ອຍໂທຫາເຈົ້າ ໂທຫາອ້າຍ. ພັກຜ່ອນເວລາເມື່ອຍເດ້. ພັກຜ່ອນກ່ອນ. ໂອເຄ ຊັ້ນກໍຈະໂທຫາອ້າຍເດີ. ໂດຍ. ເພາະວ່າເພິ່ນຢູ່ນີ້ ພະນັກງານເພິ່ນຫຼາຍຢູ່ນະ ເພິ່ນອັນນີ້ເນາະ. ໂດຍ. ດຽວຊິລອງໄລ່ເບິ່ງມື້ແລງນະ ມັນມີຫຍັງແດ່ ຈະມາສົ່ງອີກ ມາສັ່ງອີກເທື່ອໜຶ່ງ. ໂອເຄ ໄປ ແລ້ວບາດນີ້ພີ່ນ້ອງເອີຍ ດຽວຈັ່ງວ່າຈັ່ງຄຸຍນຳກັນ. ເຮົາມາເວົ້າເລື່ອງຫ້ອງນ້ຳຫ້ອງໃນກ່ອນບາດນີ້ເນາະ. ໂດຍ. ໄລ່ລຳລຽງມາຕາມອຸປະກອນເນາະ ທໍ່ເສົາໄດ້ແລ້ວພີ່ນ້ອງເອີຍ ແຮ່ກໍມີແລ້ວ. ໂດຍ. ເຫຼືອແຕ່ຊາຍເນາະ ຊາຍ. ໂດຍ. ດິນບລັອກນີ້ກໍມາແລ້ວ ເຫຼືອແຕ່ຊາຍ ປູນ ເດັກ ເດັກປອກ ເດັກອັນນີ້ແຫຼະພີ່ນ້ອງ ເດັກເຕະຄານນີ້ແຫຼະ ກັບຊ່ອງລົມ ແລ້ວກໍກັບໄມ້ ແລ້ວກໍສັງກະສີ ແລ້ວກໍເປັນລົມ ເອີຍ ບໍ່ແມ່ນ ອັນຫຍັງເກາະ ປະຕູເນາະ. ໂດຍ. ປະຕູກັບສະໂຄກ ແລ້ວກໍທໍ່ ໂອ້ ຫຼາຍເນາະ ຫຼາຍຢ່າງ. ເອົາ ດຽວລຽບລຽງມາເປັນຕາມອັນລັບພີ່ນ້ອງເອີຍ ເບິ່ງນຳກັນວ່າຊິມີຫຍັງເນາະ. ມື້ນີ້ກະເຮົາເບິ່ງນຳກັນໂຕນີ້ແຫຼະ 300 ກ້ອນ ດິນບລັອກເນາະ ເບິດໄປ 1,500,000 ກີບເນາະ. ໂດຍ. ເອົາ ອັນຖືກ່ອນເນາະ. ໂດຍ. ມີແຕ່ວ່າເອົາເງິນຈຳນວນນີ້ກະຂອງທາງພໍ່ວັນດີເນາະ. ໂດຍ. ພ້ອມຄອບຄົວເນາະ. ໂດຍ. ລວມທັງເສົາແລ້ວກະທໍ່ທີ່ອ້າຍມອບມື້ນັ້ນເດີ. ໂດຍ. ເອົາ ມີແຕ່ວ່າຫັ້ນແຫຼະເນາະ ຂຶ້ນມາຮອບນີ້ກະຄືເກົ່າຄືເດີມເນາະ ຢາກໃຫ້ທາງນ້ອງເພິ່ນຝາກຂອບມົກຂອບໃຈ ອວຍພອນອວຍໄຊໃຫ້ທາງພໍ່ວັນດີພ້ອມຄອບຄົວ ແລ້ວກະທາງພີ່ນ້ອງ FC ເຮົາເນາະ. ໂດຍ. ທີ່ຕິດຕາມ ແລ້ວກະເປັນກຳລັງໃຈໃຫ້ເນາະ. ໂດຍ. ອັນນີ້ກະຖືວ່າເປັນກຳລັງໃຈນີ້ຄືສຳຄັນທີ່ສຸດເດ້ເນາະ. ໂດຍ. ເອົາເດີຫຼ້າເດີ. ໂດຍ. ຂອບໃຈທາງພໍ່ວັນດີຫຼາຍໆເດີ ທີ່ມາຊ່ອຍຫ້ອງນ້ຳຫ້ອງໃນ ບໍ່ວ່າຈະເປັນເຮືອນຊານລານແປ້ນ ດິນດອນຕອນຫຍ້າ ກໍຖືວ່າຂອບໃຈທາງພໍ່ວັນດີຫຼາຍ. ຂໍໃຫ້ພໍ່ວັນດີຢູ່ດີມີແຮງເດີ ຂໍໃຫ້ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຢາກເຢັນເປັນສຸກເດີ ໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນເດີ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມປອດໄພ ຄວາມຈົງຈະເລີນເດີ ສາທຸ. ສາທຸເນາະ. ແລ້ວກໍຂອບໃຈທາງບ່າວຊຽງນຳ ແລ້ວກໍ FC ແລ້ວກໍທີມງານທີ່ມາຊົດຊ່ອຍ ແລ້ວກໍສະພານບຸນ ຂໍໃຫ້ຜູ້ໃຫຍ່ໃຈບຸນ ແລ້ວກໍຖືວ່າໃຫ້ທາງບ່າວຊຽງ ແລ້ວກໍທີມງານ ໄປທາງໃດມາທາງໃດກໍໃຫ້ສຳລອດປອດໄພ ສາທຸ. ໂດຍ. ອ່ະ ບາດນີ້ບິນໂຕນີ້ອ້າຍຊິຂໍເກັບໄວ້ລວບລວມເນາະ. ໂດຍ. ຈັ່ງມາສະຫຼຸບຍອດນຳກັນອີກເທື່ອໜຶ່ງ. ເອົາ ສະເນາະ ມີແຕ່ວ່າດຽວຄລິບນີ້ກໍຈະໄດ້ຂໍຈົບຄລິບລາພີ່ລານ້ອງຢູ່ນີ້ເລີຍເດີພີ່ນ້ອງເດີ. ໂດຍ. ເນາະ ດຽວເຮົາຈັ່ງມາຕໍ່ເບິ່ງນຳກັນອີກຈະເລັກຈະນ້ອຍອີກເນາະ. ໂດຍ. ເອົາພີ່ໆໜ້າພີ່ນ້ອງເນາະ. ເອົາເນາະ ມີແຕ່ວ່າຂອບມົກຂອບໃຈ ຂອບບຸນຂອບຄຸນ ສາທຸ ໂດຍ ອະນຸໂມທະນາບຸນກັບທາງພໍ່ວັນດີເນາະ ພ້ອມຄອບຄົວເດີເນາະ ຢູ່ທາງຕ່າງປະເທດພຸ້ນນະພີ່ນ້ອງເນາະ. ໂດຍ. ມື້ນີ້ກໍທາງລູກເນາະ ຫຼືວ່າທາງໝູ່ຊຽງນີ້ໄດ້ນຳດິນບລັອກຈຳນວນ 300 ກ້ອນເນາະ ເລື່ອງຫ້ອງນ້ຳຫ້ອງໃນໃຫ້ທາງນ້ອງເພິ່ນ ເພື່ອຄວາມສະດວກສະບາຍນີ້ແຫຼະເນາະ. ໂດຍ. ເອົາ ຂອບມຸກຂອບໃຈທາງພໍ່ຫຼາຍໆເດີເນາະ. ໂດຍ. ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງເນາະ ພະນາໄມໂລກໄພໄຂ້ເຈັບເນາະ ບໍ່ໃຫ້ມາບຽດມາທັດ ໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈເນາະ ພ້ອມຄອບຄົວ ແລ້ວກະພໍ່ແມ່ພີ່ນ້ອງ FC ເຮົາ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເອົາ ລາພີ່ລານ້ອງໄປກ່ອນຄລິບນີ້ເນາະ ດຽວຕິດຕາມເບິ່ງນຳກັນອີກເນາະ. ບາຍບາຍເດີພີ່ນ້ອງເດີ ໂດຍ ສະບາຍດີ ສະບາຍດີ. ໄປເນາະ ຄ່ຳແລ້ວພີ່ນ້ອງເອີຍ.